ໃນວັນທີ 16 ມັງກອນ 2026 ຢູ່ທີ່ສູນກາງແນວລາວສ້າງຊາດ ໄດ້ມີພິທີປະກາດຜົນການແຂ່ງຂັນບັ້ນກວດສອບບົດປະພັນວັນນະຄະດີໃນຂອບເຂດທົ່ວປະເທດ ເພື່ອເປັນການສະເຫຼີມສະຫຼອງ 3 ວັນປະຫວັດສາດໃນປີ 2025 ໂດຍການເຂົ້າຮ່ວມຂອງທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ. ບົດຕ່າງໆທີ່ໄດ້ຮັບການຄັດເລືອກໃນຄັ້ງນີ້ແມ່ນມາຈາກນັກປະພັນ, ນັກກະວີ ທັງອາວຸໂສຜູ້ທີ່ມີຜົນງານ ແລະ ມີຊື່ສຽງ ແລະ ນັກຂຽນໜຸ່ມນ້ອຍຜູ້ຫ້າວຫັນ, ທັງເປັນຜູ້ທີ່ເຄີຍຄວ້າລາງວັນຊະນະເລີດ ແລະ ລາງວັນປະເພດຕ່າງໆໃນບັ້ນການກວດສອບແຂ່ງຂັນມາແລ້ວຫຼາຍຄັ້ງ. ໃນນີ້ກໍລ້ວນມີທັງນັກປະພັນ, ນັກກະວີທີ່ໄດ້ຮັບລາງວັນວັນນະກຳສ້າງສັນຍອດຢ້ຽມແຫ່ງອາຊຽນ ຫຼື ຊີໄຣ, ລາງວັນວັນນະກຳແມ່ນ້ຳຂອງ, ລາງວັນວັນນະກຳສິນໄຊ ແລະ ລາງວັນແຂ່ງຂັນກວດສອບບົດປະພັນວັນນະຄະດີບັ້ນສຳຄັນຕ່າງໆ. ຕະຫຼອດໄລຍະທີ່ຜ່ານມາມາແລ້ວຫຼາຍຄັ້ງ, ເປັນຕົ້ນກໍແມ່ນມີທັງເລື່ອງຍາວ, ເລື່ອງສັ້ນ, ບົດບັນທຶກ, ບົດຫວນຄືນມູນເຊື້ອ ແລະ ບົດກະວີຕ່າງໆ ທີ່ມີເນື້ອໃນອຸດົມສົມບູນ, ເລິກເຊິ່ງ, ກວ້າງຂວາງ, ມີສີສັນ ແລະ ມີບັນຍາກາດຟົດຟື້ນ ເປັນຈຳນວນຫຼວງຫຼາຍສົ່ງເຂົ້າຮ່ວມ ຄືກັບບັ້ນແຂ່ງຂັນກວດສອບໄລຍະທີ່ຜ່ານມາ. ໃນນີ້ບົດຈຳນວນໜຶ່ງແມ່ນເປັນບົດຂຽນຂອງນັກຂຽນກິດຕິມະສັກ ທີ່ໄດ້ຮັບກຽດເຊີນເຂົ້າຮ່ວມໃນການຂຽນໃນຄັ້ງນີ້, ເຊິ່ງທາງສະມາຄົມນັກປະພັນລາວກໍໄດ້ມີການຄັດຈ້ອນບົດຂຽນເຫຼົ່ານັ້ນ ຈັດພິມໂຮມເປັນເຫຼັ້ມສະເພາະ ໂດຍໃສ່ຊື່ປຶ້ມວ່າ ປາຍປາກກາ ຈາລຶກມູນເຊື້ອ, ເຊິ່ງໄດ້ມີການຈັດພິມສຳເລັດ ແລະ ນຳມາໂຄສະນາເຜີຍແຜ່ເນື່ອງໃນໂອກາດສະເຫຼີມສະຫຼອງ 2 ວັນ 3 ວັນປະຫວັດສາດ ກໍຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ທີ່ຫາກໍຜ່ານພົ້ນມານີ້. ເຊິ່ງຜ່ານການຊຸກຍູ້ ແລະ ການປຸກລະດົມຢ່າງກວ້າງຂວາງໃນຄັ້ງນີ້ ກໍໄດ້ມີນັກປະພັນນັກກະວີສົ່ງບົດປະພັນເຂົ້າຮ່ວມໃນການແຂ່ງຂັນການກວດສອບຢ່າງເປັນຂະບວນ ຈຳນວນທັງໝົດແມ່ນ 258 ບົດ, ເຊິ່ງໃນນັ້ນມີປະເພດບົດຮ້ອຍແກ້ວຈຳນວນ 130 ບົດ ແລະ ບົດຮ້ອຍກອງຈຳນວນ 128 ບົດ, ເຊິ່ງຈຳນວນບົດທັງໝົດນັ້ນແມ່ນໄດ້ຜ່ານການກວດສອບຄັດເລືອກຕາມກະຕິກາ ເຂົ້າສູ່ຮອບຕັດສິນຂອງຄະນະກຳມະການກວດສອບ ມີຈຳນວນ 176 ບົດ ເພື່ອເຂົ້າຮ່ວມຊິງລາງວັນຈຳນວນ 42 ລາງວັນ. ໂດຍຜ່ານການຕັດສິນຈາກຄະນະກຳມະການຕາມລະບຽບຫຼັກການ ເປັນຕົ້ນແມ່ນດ້ານເນື້ອໃນ, ຮູບແບບການປະດິດຄິດແຕ່ງ, ຫຼັກການປະພັນ, ການໃຊ້ສັບສຳນວນ ແລະ ພາສາ, ສິລະປະການປະພັນ, ຄຸນຄ່າທາງວັນນະກຳ. ໂດຍຜ່ານການຕັດສິນຂອງຄະນະກຳມະການ, ລາງວັນທີ 1 ມີສອງລາງວັນຄື ເລື່ອງສັ້ນ ເງົາຂອງເວລາ ຂຽນໂດຍ ປັນຍາ ພັນທະພານິດ ແລະ ບົດກະວີ ຮັກຊາດຫອມແຜ່ນດິນ ຂຽນໂດຍ ພະແກ້ວຈ່ອຍ ບົວສາມາດ ເຊິ່ງໄດ້ຮັບລາງວັນກຽດຕິຄຸນ ແລະ ເງິນລາງວັນຈຳນວນ 10 ລ້ານກີບ. ລາງວັນທີ 2 ມີສີ່ລາງວັນຄື ເລື່ອງສັ້ນ ຂອງຂວັນ ຂຽນໂດຍ ອຸດົມ ຮອບຄອບ, ບົດບັນທຶກ ປະລິນຍາມະຫາຊົນ ຂຽນໂດຍ ວິລັດ ຜິວອ່ອນ, ບົດກະວີ ບໍ່ໄດ້ຈັບປືນຮ່ວມສູ້ ແຕ່ຂໍຈັບປາກກາຮ່ວມສ້າງ ຂຽນໂດຍ ສະຫງວນສັກ ວັນໄຊຍະເດດ ແລະ ບົດກະວີ ພັກໜີ້ ຂຽນໂດຍ ບຸນມາ ຫອມສົມບັດ ໄດ້ຮັບໃບກຽດຕິຄຸນ ແລະ ເງິນລາງວັນຈຳນວນ 5 ລ້ານກີບ. ສ່ວນວ່າລາງວັນທີ 3 ແມ່ນມີທັງໝົດຫົກລາງວັນຄື ເລື່ອງຍາວ ສ່ຽວຮັກ ສ່ຽວສັດຕູ ຂຽນໂດຍ ບົວລາ ກຸມພົນ, ເລື່ອງສັ້ນ ຮອຍລະນຶກ ຂຽນໂດຍ ບຸນເກີດ ຈັນທະວົງ, ບົດບັນທຶກ ອິນຊີຄົນຖິ່ນ ຂຽນໂດຍ ປະສົງ ວົງຄຳຈັນ, ບົດກະວີ ຮອຍຍິ້ມລູກ ຄວາມສຸກແມ່ ຂຽນໂດຍ ຄຳພຸດ ເທບພະນົມ, ບົດກະວີ ຖະໜອມຮັກຈຳປາ ບູຊາແຜ່ນດິນ ຂຽນໂດຍ ສະດັນຢູ ເພັດສະລາດ ແລະ ບົດກະວີ ສານສົ່ງຈາກປະທານໄກສອນ ພົມວິຫານ ຂຽນໂດຍ ໄພວອນ ນັນທະວົງ ໄດ້ຮັບໃບກຽດຕິຄຸນ ແລະ ເງິນສົດຈຳນວນ 3 ລ້ານກີບ. ນອກຈາກນີ້ຍັງໄດ້ມອບໃບກຽດຕິຄຸນ ແລະ ຄ່າລິຂະສິດໃຫ້ແກ່ນັກປະພັນນັກກະວີກິດຕິມະສັກ ທີ່ມີຜົນງານໃນການປະພັນໂຮມເຫຼັ້ມໃນປຶ້ມທີ່ມີຊື່ວ່າ ໂຮມຮອຍປາກກາ, ໂຮມຮອຍປາຍປາກກາ ຈາລຶກມູນເຊື້ອ. ສຳລັບປຶ້ມປາຍປາກກາຈາລຶກມູນເຊື້ອນີ້ມີຈຳນວນ 30 ທ່ານທີ່ໄດ້ຮ່ວມກັນສ້າງສັນຜົນງານໃນຄັ້ງນີ້.